າພີ່ນ້ອງ ຝົນຕົກ. ທັກທາຍສະບາຍດີພີ່ນ້ອງ FC ເນາະ. ມື້ນີ້ກະບ່າວອຶ່ງເຂີຍຜູ້ໄທກະຊິໄດ້ເດີນທາງໄປເມືອງໄຊພູທອງເນາະ ກະເລີຍຜ່ານບ້ານໂພນຕາດເນາະພີ່ນ້ອງ. ເສັ້ນທາງນີ້ເປັນເສັ້ນທາງເຮົາຜ່ານບ້ານໂພນຕາດເນາະ. ດຽວບ່າວອຶ່ງເຂີຍຜູ້ໄທກະຊິເກັບພາບບັນຍາກາດຕາມເສັ້ນທາງໃຫ້ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ເບິ່ງ ແລະເກັບພາບບັນຍາກາດໄປນຳກັນພີ່ນ້ອງ. ໄປຕິດຕາມນຳກັນພີ່ນ້ອງ. ພີ່ນ້ອງ ດຽວພາພີ່ນ້ອງເກັບພາບບັນຍາກາດເສັ້ນທາງເນາະ ທີ່ບ່າວອຶ່ງເຂີຍຜູ້ໄທຊິໄດ້ເດີນທາງໄປເມືອງໄຊພູທອງເນາະພີ່ນ້ອງເນາະ. ເພາະວ່າບ່າວອຶ່ງເຂີຍຜູ້ໄທກະພຸ້ນມາແຕ່ເມືອງອະສະພອນພີ່ນ້ອງເນາະ. ກະຊິເກັບພາບບັນຍາກາດຂາກັບເນາະ ໃຫ້ພີ່ນ້ອງຊົມນຳກັນພີ່ນ້ອງ. ເຮືອນຊານບ້ານຊ່ອງກະຊິຕາມເສັ້ນທາງເນາະ ຂອບທາງກະມາຮອດນີ້ກະຢາກຫ່າງໆແດ່ພີ່ນ້ອງເນາະ. ດຽວພາພີ່ນ້ອງຊົມໄປເລື້ອຍໆ. ນີ້ເຮົາກະຊິເຫັນເຮືອນສະໄໝເກົ່າເນາະພີ່ນ້ອງເນາະ ເຮືອນສະໄໝເກົ່າເນາະ. ໄປ ດຽວຂີ່ລົດຊົມວິວເນາະພີ່ນ້ອງ. ບັນຍາກາດກະຖືວ່າບົດພີ່ນ້ອງ ມື້ນີ້ບໍ່ແດດປານໃດພີ່ນ້ອງ. ພີ່ນ້ອງ ໄລຍະການເດີນທາງເຮົາກະຖືວ່າໃຊ້ເວລາຢູ່ປະມານຈະເຂົ້າ 3 ຊົ່ວໂມງປາຍເນາະພີ່ນ້ອງ ເພື່ອເຮົາຈະຮອດບ້ານ ເພື່ອເຮົາຈະຮອດເມືອງໄຊພູທອງພີ່ນ້ອງເນາະ. ເສັ້ນທາງລ້ຽວຂວາມືນີ້ກະເສັ້ນທາງເຂົ້າໄປບ້ານໂນນສູງພີ່ນ້ອງເນາະ ກະຊິເປັນເສັ້ນທາງແວ່ເຂົ້າວັດສີສະອາດບຸນເຮືອງເນາະພີ່ນ້ອງເນາະ. ເວລາໜ້ອຍພີ່ນ້ອງ ເວລາບໍ່ຫຼາຍ ຊິເກັບພາບບັນຍາກາດຕາມເສັ້ນທາງນີ້ແຫຼະພີ່ນ້ອງ. ພາບບັນຍາກາດພາຍໃນໝູ່ບ້ານ ບ້ານໂພນຕາດເນາະ ກະຊິເປັນເຮືອນຊານບ້ານຊ່ອງ ກະຊິໄປຕາມເສັ້ນທາງເນາະພີ່ນ້ອງເນາະ. ເປັນເຮືອນຊານບ້ານຊ່ອງຫ້າງພີ່ນ້ອງ ຫ້າງແນ່ເນາະ ຊິມີທັງເຮືອນຍຸກເກົ່າຍຸກໃໝ່ນຳພີ່ນ້ອງ. ມີຮ້ານຄ້າຈຳພາຍໃນໝູ່ບ້ານ. ສ່ວນຫຼາຍນີ້ນາກະຊິເປັນລັກສະນະເປັນນາຫວ່ານຫຼາຍກວ່າພີ່ນ້ອງເນາະ. ຕາມເຫັນມານີ້ເປັນນາຫວ່ານ ນາດຳນີ້ບໍ່ຄ່ອຍເຫັນປານໃດພີ່ນ້ອງ ສ່ວນຫຼາຍເປັນນາຫວ່ານ. ເຮືອນຊານບ້ານຊ່ອງກະງຽບມິດພີ່ນ້ອງ ຊ່ວງນີ້ຊ່ວງຍາມໄຮ່ຍາມນາແດ່ ບາງຄົນກະບໍ່ທັນໄດ້ແລ້ວໄຮ່ແລ້ວນາເນາະ. ຫຼັງນີ້ຄືລົດໄຖແທຣັກເຕີຫຼາຍຄັນເດ້ ຄືໄດ້ສີ່ຄັນພີ່ນ້ອງ ຫົກຄັນພີ່ນ້ອງ ລົດໄຖ. ຫຼັງຈາກເຮົາມາໄກເຕີບ ເຮົາກໍຊິບໍ່ຮູ້ຄືກັນເນາະພີ່ນ້ອງ. ອັນນີ້ບໍ່ຮູ້ວ່າຊິເປັນບ້ານໂພນຕາດຄືກັນບໍ່ເນາະພີ່ນ້ອງເນາະ ເພາະວ່າມັນກະ ຫຼັງຈາກທີ່ເຮົາເກັບພາບບັນຍາກາດມາ ກໍຖືວ່າກະຫ່າງກັນເຕີບເນາະ. ໜ້າຊິເປັນອີກໝູ່ບ້ານໜຶ່ງເນາະພີ່ນ້ອງເນາະ ນີ້ເນາະ. ຕາມເສັ້ນທາງເຮົາກໍຊິເຫັນພໍ່ແມ່ປະຊາຊົນເນາະ ເພິ່ນກໍພະຍາຍາມເຮັດແນວຂາຍເນາະ ເປັນຫຍັງ ບາງທີກໍເປັນໜໍ່ໄມ້ພີ່ນ້ອງ ເຈົ້າຊິຂາຍເປັນໜໍ່ໄມ້ໄລ່ໄປຈັ່ງຊັ້ນ. ບັນຍາກາດກໍບໍ່ແດດປານໃດພີ່ນ້ອງ. ບາງຫຼັງກະຫາກະສ້າງໃໝ່ເນາະພີ່ນ້ອງ ເຮືອນກະໄດ້ ບາງຫຼັງກະໄດ້ ໂອ້ ທາງໃນພຸ້ນພີ່ນ້ອງເນາະ ຖືວ່າເປັນເຮືອນເດີມໆເນາະ ເຮືອນແອ້ມຜາມີເຮຍນີ້ພີ່ນ້ອງ. ຕາມເສັ້ນທາງນີ້ເພິ່ນກະຊິມີໜໍ່ໄມ້ນີ້ວາງຂາຍເນາະ ໜໍ່ໄມ້ໄລ່ວ່າຊັ້ນຊະພີ່ນ້ອງເອີຍ ຕາມເສັ້ນທາງນີ້ ລົດກາຍໄປກາຍມາ ຖ້າວ່າຢາກໄດ້ໜໍ່ໄມ້ກະຄືເຮົາແວະຈອດຊື້ໄດ້ພີ່ນ້ອງ. ແມ່ຄ້າຊາວຂາຍເພິ່ນກະຊິບໍ່ໄດ້ຄ່ອຍອອກມານັ່ງດອກ ເພາະວ່າມັນຢູ່ໃກ້ໆນີ້ ແມ່ຄ້າກະໄດ້ ມີແຕ່ເຮົາຢາກໄດ້ເຮົາເອີ້ນເອົາ ເຫັນບໍ່ພີ່ນ້ອງ ຕົ້ມໜໍ່ໄມ້ ໜໍ່ໄມ້ໄລ່ຫຼາຍພີ່ນ້ອງ. ເກັບພາບບັນຍາກາດເຮືອນຊານບ້ານຊ່ອງພີ່ນ້ອງ ເສັ້ນທາງເຮົາຊິເດີນທາງໄປເມືອງໄຊພູທອງເນາະ ເພາະວ່າບັນຍາກາດກະຖືວ່າຄຶ້ມພີ່ນ້ອງ ມື້ນີ້ບັນຍາກາດຖືວ່າໂອເຄເລີຍພີ່ນ້ອງ. ມີເຮືອນຫຼັງໜຶ່ງເດ້ພີ່ນ້ອງ ຕໍ່ໜ້ານີ້ ຍັງເປັນເຮືອນຍຸກເດີມໆ ເຫັນບໍ່ພີ່ນ້ອງ? ຫຼັງຄານີ້ຍັງເປັນຫຼັງຄາທີ່ວ່າເປັນໄມ້ແປ້ນຢູ່ເດ້ພີ່ນ້ອງ ມຸງດ້ວຍໄມ້ແປ້ນ ມຸງດ້ວຍໄມ້ຫຼັງນີ້ເນາະ. ຖືວ່າເປັນເຮືອນຍຸກເດີມໆຫຼາຍພີ່ນ້ອງເນາະ ຫຼັງຈາກເຮົາຂີ່ລົດມາເລື້ອຍໆນີ້ພີ່ນ້ອງ ຈະຄ້າຍໆເຮືອນສະໄໝອັນບ້ານຂ້ອຍແຕ່ກີ້ແບບດຽວກັນເລີຍພີ່ນ້ອງ ແບບນີ້. ແຖວນີ້ກໍຖືວ່າເປັນເຮືອນຊານບ້ານຊ່ອງພັດທະນາໄປຫຼາຍເຕີບແລ້ວ. ດຽວ ອ້າວ ມີຫຼັງນ້ອຍຕູບໜຶ່ງເດີພີ່ນ້ອງ ຫຼັງນີ້ບໍ່ຮູ້ວ່າປຸກຢູ່ຫຼືແນວໃດນີ້. ກະເຮືອນຊານບ້ານຊ່ອງກະຊິແບບວ່າໄປ ຍາວໄປຕາມເສັ້ນທາງເນາະພີ່ນ້ອງ ເຂົາເຈົ້າຊິປຸກໄປຕາມເສັ້ນທາງ ເຮືອນຊານບ້ານຊ່ອງກະໄດ້. ຖ້າວ່າເປັນເຮືອນແບບວ່າໝູ່ບ້ານໃຫຍ່ແບບຕຸ້ມໆເລີຍ ແບບຢູ່ໃນໃນນີ້ອາດຊິມີຢູ່ພີ່ນ້ອງ ແຕ່ວ່າສ່ວນຫຼາຍແລ້ວເຂົາເຈົ້າຊິປຸກເຮືອນຊານບ້ານຊ່ອງຕາມເສັ້ນທາງເນາະ. ມີແຕ່ເຮືອນຫຼັງນ້ອຍຫຼັງໃຫຍ່ສະຫຼັບກັນນຳພີ່ນ້ອງ.